ຊຳນານງານແທ້ໄທທຸກຄົນ. ໄປ ຊອຍມືດຽວໄດ້ບໍ່? ຊອຍແບບນີ້ມືດຽວໄດ້ບໍ່? ຊອຍມືດຽວ ຊອຍມືດຽວໄດ້ບໍ່? ໂອ້ຍ ສະບາຍເດ້. ມັນບໍ່ໄດ້ ມັນບໍ່ໄດ້ ໄປໃສ? ໂອ້ ບໍ່ໄດ້ກິນດອກ ບໍ່ໄດ້ກິນດອກ ຄັ້ງແລກ. ສະບາຍດີພີ່ນ້ອງ ທັກທາຍສະບາຍດີພໍ່ແມ່ພີ່ນ້ອງເພື່ອນໆ ທາງຊ່ອງຢູທູບ ສາຍລົມຖິ່ນເຊໂນແຊນແນວເນາະພີ່ນ້ອງ. ມື້ນີ້ບ່າວຈິດ ຫຼືວ່າສາຍລົມເອງມາຫຼິ້ນອາໄທພີ່ນ້ອງເນາະ. ຕອນນີ້ກະລູກສາວຂອງເພິ່ນພີ່ນ້ອງ ນ້ອງໃບເຟີນແມ່ນອອກຈາກໂຮງພະຍາບານ ຫຼືວ່າໂຮງໝໍເປັນທີ່ຮຽບຮ້ອຍພີ່ນ້ອງ. ຕອນນີ້ກະໄດ້ມາເຮືອນແລ້ວເນາະ. ມື້ນີ້ກະເລີຍມາຫຼິ້ນເຮືອນເພິ່ນໜ້ອຍໜຶ່ງພີ່ນ້ອງ ມາຫຼິ້ນນຳອາໄທ ມາຢ້ຽມລູກສາວເນາະ ນ້ອງໃບເຟີນ ຢູ່ທີ່ບ້ານສະໜາມໄຊເນາະພີ່ນ້ອງ ເມືອງອຸທຸມພອນ ແຂວງສະຫວັນນະເຂດ ຫຼືວ່າເຊໂນນັ້ນເອງເນາະທຸກຄົນ. ຕອນນີ້ກະມານັ່ງຖ້າເພິ່ນຈັ່ງໃດ ເພິ່ນອອກມາຫາສະຫຼອດອາໄທ ຫາຮອດເຮືອນເພິ່ນພີ່ນ້ອງເນາະ. ມື້ນີ້ກະຝົນຕົກເນາະ ຝົນຕົກເບິດມື້ເລີຍ ໄປໃສກະບໍ່ໄດ້ ຄິດວ່າຊິມາຫາເພິ່ນບໍ່ໄດ້ພີ່ນ້ອງ ແຕ່ວ່າອອກມາຫາເພິ່ນໄດ້ຄືເກົ່າ ກະໂອເຄລະຕອນນີ້ເນາະ. ຕອນນີ້ອາໄທອອກມາແລ້ວເນາະ ເດ້ ເພິ່ນກຳລັງຊິຕຳບັກຫຸ່ງສູ່ກິນພີ່ນ້ອງເນາະ. ເພິ່ນມາຫຼິ້ນເຮືອນເພິ່ນໜຶ່ງ ເພິ່ນຊິເປັນເຊຟເດ້ ເພິ່ນເປັນເຊຟເດ້ພີ່ນ້ອງນີ້. ໂອ້ ເຮັດກິນແຊບເດ້ອາໄທເດ້ ນີ້. ເຂົາເອີ້ນເປັນຫຍັງ ເປັນເຊຟບໍ່? ເຊຟ ເຊຟ. ມາບໍ່ໄດ້ ກິນຫຍັງກະກິນແຫຼະ ນ້ອງໃບເຟີນອອກໝໍແລ້ວດີໃຈແຮງ ດີໃຈແຮງຊະ. ສະຫຼອງເລີຍມື້ນີ້ ສະຫຼອງ. ສະບາຍດີພີ່ນ້ອງໄດ້ໄໝ? ຕຳບັກຫຸ່ງ. ສະບາຍດີພີ່ນ້ອງເອັຟຊີ. ເອົາ ຖ່າຍແລ້ວບໍ່ນີ້? ຖ່າຍແລ້ວໄດ໋. ທັກທາຍສະບາຍດີເອັຟຊີເນາະ. ມື້ນີ້ຜູ້ໃດຢູ່ໃກ້ແລ້ວມາກິນຕຳບັກຫຸ່ງນຳອາໄທ. ບັກຫຸ່ງໜ່ວຍບັກໃຫຍ່ ຊິໂຊສີມື ຊິເອົາໃສ່ກະຕ່າລົດໄປຈ້າງເຂົາຕຳຢູ່ເນາະ. ແລ້ວກະຢາກໂຊ ໂຊອັນນັ້ນ ໂຊສີມືເນາະພີ່ນ້ອງເນາະ. ຈັກໜ້ອຍອາໄທເພິ່ນກຳລັງຊິຕຳບັກຫຸ່ງສູ່ ໄປເບິ່ງເພິ່ນກຳລັງຊິຊອຍບັກຫຸ່ງສູ່ກິນນະ ບັກຫຸ່ງແຫຼະພີ່ນ້ອງ ມະລະກໍແຫຼະພີ່ນ້ອງ ເພິ່ນກຳລັງຊິຕຳ ໄປເບິ່ງກັນເລີຍເນາະພີ່ນ້ອງ. ຕອນນີ້ອາໄທກຳລັງຊິຕຳບັກຫຸ່ງສູ່ກິນພີ່ນ້ອງ. ເຮົາຊິໄປລ້າງບັກຫຸ່ງກ່ອນນະ. ໂອ້ ໜ່ວຍໃຫຍ່ນະ ຊິນຳບັກຫຸ່ງມາໃສນີ້? ອັນນີ້ ຮະ ບັກຫຸ່ງມາໃສນີ້ນະ? ບັກຫຸ່ງນ້ອງສາວຊື້ມາໃຫ້. ບໍ່ແມ່ນຂອງມຶງ ບັກຫຸ່ງສາຍລົມມາໃຫ້ ເພິ່ນມາຈ້າງຕຳ. ມາຈ້າງຕຳ ເອົາມາອັນຫຍັງ ເອົາມາສູ່ກັນກິນນີ້ແຫຼະ. ໄປຫາຜູ້ສາວເຂົາກະບໍ່ຕຳ ເຂົາຄາວຽກ ມາສ່ຽວໃຫ້ຕຳສູ່ກິນວ່າຊັ້ນເນາະ. ແມ່ນ ຕຳ ແຈ່ວຕຳແຊບ ບໍ່ໄດ້ແຊບ ບໍ່ໄດ້ແຊບດອກ ໃສ່ເກືອແປ້ງນົວຊື່ ໆ. ມີແບ້ພ້ອມ ມີແບ້ພ້ອມ. ໂອ້ ໜ້າທີ່ເຮັດແຫກ ມັນກະດູກມັນນີ້ຮະ ກະດູກມັນບໍ່ຊິໃສ່ຊີ້ນໄດ້ຊະ ຊີ້ນຢູ່ເທິງນີ້. ໂອ້ ນີ້ແຫກ ໂອ້ ຈະໄດ້ແຫກເອົາຊີ້ນ. ຊິປີ້ງແຕ່ກະດູກເດີບໍ່ໃຫ້ໝູກິນ ເຫັນວ່າກະໄດ້. ໂອ້ ມີຢູ່ຊີ້ນມັນ ຈັບມາຜິດ ຈັບມາຜິດ. ອັນນີ້ອົບເອົາມາແລ້ວ. ຈັບມາຜິດ ລ້າງກ່ອນ. ຕອນນີ້ອາໄທກຳລັງຊິໄປລ້າງພີ່ນ້ອງ ເພິ່ນຊິໄປລ້າງບັກຫຸ່ງກ່ອນ ຊິຕຳສູ່ກິນຈັກໜ່ອຍ. ນີ້ໆ ຊິໄດ້ມາກິນໝົດ. ໄດ້ເລື່ອງອາໄທວ່າ ເຊຟໄທ ເຊຟໄທທຸກຄົນ. ມື້ນີ້ ຢ່າຖ່າຍເຫັນສົ້ງກັບເກີບເດີ. ບໍ່ຖ່າຍ ເປັນຫຍັງ? ມັນເກີບຄົນລະສີ ມັນບໍ່ເທ່ ເກີບຄົນລະສີ ຄົນລະສີຊິເປັນຫຍັງ? ຄົນລະສາຍ. ມີຫຼາຍເດີພີ່ນ້ອງ ຂອງກິນນີ້ນະ ເພິ່ນຈະມາຕຽມປີ້ງແບ້ສູ່ກິນ ເພິ່ນນະ ມີແບ້ເດ້ພີ່ນ້ອງນີ້. ໂອ້ໂຫ ນີ້ທຸກຄົນເນາະ ມາຫຼິ້ນອາໄທອັນນີ້. ມື້ນີ້ບ່າວຈິດ ຫຼືວ່າສາຍລົມຖິ່ນເຊໂນ ກະມາຫຼິ້ນນຳອາໄທທຸກຄົນ ຢູ່ທີ່ເຮືອນຂອງອາໄທເລີຍລະ. ມາຖ່າຍຄລິບໃຫ້ເພິ່ນພີ່ນ້ອງ ມາຢ້ຽມນ້ອງໃບເຟີນເລີຍ ນ້ອງໃບເຟີນອອກຈາກໂຮງໝໍແລ້ວຫັ້ນນະ. ວິວເພິ່ນດີ ມາຖ່າຍນຳເພິ່ນ ເພິ່ນນ້ອງໃບເຟີນອອກຈາກໂຮງໝໍແລ້ວພີ່ນ້ອງ. ຖ່າຍຄົນດຽວມັນກະບໍ່ມີອັນນັ້ນພີ່ນ້ອງ ມັນບໍ່ໄດ້ຫົວ ຖ່າຍກັບອາໄທເລີຍໄດ້ຫົວ. ພີ່ນ້ອງອາດຊິໄດ້ຫົວນຳບໍ່ຈັກໜ້ອຍໜຶ່ງ ເພິ່ນເວົ້າຕະຫຼົກເລີຍພີ່ນ້ອງ. ມາແລ້ວເພິ່ນເວົ້າໄດ້ຫົວໄດ້ຫຍັງໄປນຳເນາະ. ຖ່າຍກັບອາໄທໄດ້ເລື່ອງ ເວົ້ານົວຫົວມ່ວນທຸກຄົນ. ນີ້ເຫັນຄົວເພິ່ນເນາະ ນີ້ໆ ກຳລັງເຮັດຫຍັງອີກນະ ເຮັດຫຍັງອີກນະ. ຍັງມາຄົ້ນຢູ່ກະຍ່າງໜີພີ່ນ້ອງ ບໍ່ຊິ ອີ ຜູ້ດັງກະຄືຍິງນີ້ບໍ່ ບໍ່ເຊື່ອ ບໍ່ ກະເລີຍບໍ່ຈັກແນວຊິເຮັດ ກິນໃຫ້ອ້ອມໄປກ່ອນ. ບໍ່ທັນດັງກະຍິງຍ່າງໜີ ຢ້ານກ້ອງຊິນຳມາບໍ່. ຕຳເປັນໜ່ວຍແລ້ວເປັນຈັ່ງໃດ? ໂອ້ ມັນຊິແຊບໂພດ ຕຳແບບໜ່ວຍ ເຮັດແບບໃໝ່ເດີ ມັນຊິແຊບໂພດຊຽວ. ຕຳເປັນໜ່ວຍ ມຶງຊິໄດ້ກິນເລຍກິນບໍ່? ຕຳເປັນໜ່ວຍແລ້ວກໍເລຍເອົາ. ໂອ້ ນີ້ແຫຼະຂັ້ນຕອນຈັກກ່ອນ. ນີ້ບໍ່ ພີ່ນ້ອງເພິ່ນຍຳມັກຕັກໆ ເຮັດໄດ້ ໄທເຮັດເປັນເບິດ ເຊຟເມຍແພງຂະໜາດໃດນີ້ ກິນເກັ່ງ. ເມຍນະບໍ່ເວົ້າແພງ ກາງຄືນບໍ່ໃຫ້ຜົວນອນເລີຍ ໃຫ້ນັ່ງເຝົ້າຈົນແຈ້ງ. ໂຈ້ ເມຍຂີ້ຢ້ານຈັ່ງ. ໂອ້ ຢາກນອນກໍບໍ່ໃຫ້ນອນ. ໄປໂຮງໝໍໄດ້ເຫັນ ຢາກນອນໃນກໍບໍ່ໃຫ້ນອນ. ໄປໂຮງໝໍ ຢູ່ໂຮງໝໍກໍເດັກ ນັ້ນແຫຼະ ຫຼັບຄາບົນຕຽງ ນັ່ງຕັ້ງເລີຍ. ເມຍນອນຢູ່ຕຽງລູກບໍ່? ເມຍນອນຢູ່ເທິງ. ຜົວນັ່ງໃຫ້ເຝົ້າຢູ່. ຊິປະເມຍນັ້ນນະ ປະກໍປະບໍ່ໄດ້ ຄ່າດອງແພງ ຄ່າດອງແພງໝົດ ປະກໍປະບໍ່ໄດ້. ເອົ້າ ລືມເຫັນກ້ອງ ຄືວ່າໃສແຮງ. ເອົ້າ ກ້ອງໃສ ກ້ອງແທ້. ຫຼືວ່າເປັນນຳມາແຕ່ໂຮງໝໍບໍ່ຈັກ. ໜ້າໃສບໍ່? ໜ້າໃສແຮງ. ຖ້າແບບນີ້ມັນກໍຮອດພັນແຕ່ດົນແລ້ວ. ໂອ້ ຜູ້ຕິດຕາມ ວິວດີເດ້ ຊ່ອງອາໄທພີ່ນ້ອງ ຄົນ FC ເພິ່ນຫຼາຍນະພີ່ນ້ອງເນາະ. ຈັ່ງໃດກໍຢ່າລືມພີ່ນ້ອງ ຝາກພີ່ນ້ອງທີ່ເຂົ້າມາ ຢ່າລືມ ຈັ່ງໃດຊິໄປຫາມິສເຕີຈອນ ສາຍລົມທີມເຊໂນ ຢູທູບເບີ. ໃຜມິສເຕີຈອນ? ບໍ່ຮູ້ຄືກັນ ຊິເວົ້າຊື່ຜູ້ອື່ນກໍຢ້ານເຂົາຮ້າຍ ບໍ່ຈັກເຂົາ. ກິນແລ້ວບໍ່ຮູ້. ດຽວນີ້ທາງຄ້າຍ SRS ຕິດຕໍ່ມາ ຕິດຕໍ່ມາໃຫ້ຫຍັງ? ໃຫ້ໄປຕຳບັກຫຸ່ງ. ແຊບນົວກັບອາໄທບໍ່? ໃຫ້ໄປຕຳບັກຫຸ່ງ. ໂອ້ ໄລຍະທາງລະດັບ 100 ກວ່າກິໂລພຸ້ນແຫຼະ. ບໍ່ໄດ້ຂີ່ຍົນບໍ່ເຊີ? ບໍ່ ຂີ່ຫຍັງ? ຈ້າງລົດໄປ. ຂີ່ລົດໄຟບໍ່ ຫຼືໄງ? ຄ່າຈ້າງ 50,000 ກີບ. ຖ້າມາຈ້າງເອງ ຖ້າມາຈ້າງເອງ. ພິລຶກນະທຸກຄົນ ອາໄທ ໂອ້ ຊຳນານງານເດ້ທຸກຄົນ. ເດ້ເບິ່ງ ຖ່າຍສອງມື້ແລ້ວນີ້ ຊຳນານງານແທ້ອາໄທທຸກຄົນ. ໄປ ຊອຍມື້ດຽວໄດ້ບໍ່? ຊອຍແບບນີ້ມື້ດຽວໄດ້ບໍ່? ຊອຍມື້ດຽວ ຊອຍມື້ດຽວໄດ້ບໍ່? ໂອ້ຍ ສະບາຍແລ້ວ. ມັນບໍ່ໄດ້ ມັນບໍ່ໄດ້ ໄປໃສ ໂອ້ ບໍ່ໄດ້ກິນດອກ ບໍ່ໄດ້ກິນດອກ ຄັ້ງແລກ. ບໍ່ຊຳນານປານນັ້ນ ບໍ່ເຫັນນາງຈີນ. ເພິ່ນຍິ້ມເດ້ ເພິ່ນລູກສາວເພິ່ນອອກໂຮງໝໍ. ດີໃຈນຳ ດີໃຈ ດີໃຈນຳ ດີໃຈລູກສາວອອກໂຮງໝໍ. ຕຳແນວໃດກໍແຊບ ລູກສາວອອກໂຮງໝໍ. ນ້ອງໃບເຟີນອອກໂຮງໝໍແລ້ວທຸກຄົນ ມັນຍັງມາຫຼິ້ນນຳເພິ່ນ ມາຢ້ຽມ ແລ້ວກໍຕຳຫຸ່ງສູ່ກິນ. ສຸດຍອດເລີຍ ສຸດຍອດເລີຍອາໄທ. ບໍ່ໄດ້ຍາກ ບັກຫຸ່ງ ບັກຫຸ່ງລັກ ລັກມາແຕ່ໃສ? ຈັກແລ້ວ ບອກສ່ຽວລັກມາໂລດຢາ. ບໍ່ໄດ້ລັກ ຊິໄປລັກກໍ ເພາະແຕ່ມັນເກີດມານະ ເອົາໂລດ ຂອງໃຜກໍຢ່າ. ຜູ້ ໂອ້ ເຊຟໄທ ບໍ່ທຳມະດາເດ້ທຸກຄົນ. ນີ້ໆໆ ເພິ່ນຍຳຢູ່ແລ້ວນີ້. ໂອ້ໂຫ ທຸກຄົນ ໂອ້ຍ ເຕັ້ນໄດ້ບໍ່? ຊອຍແບບເຕັ້ນກໍໄດ້ບໍ່? ມັນບໍ່ໄດ້ເປີດເພງແອວດີ. ແອວດີ. ໄຟດັບບໍ່? ຕື່ມຖ່ານທຸກຄົນ ຕອນນີ້ອາໄທຊິປີ້ງແບ້ສູ່ກິນ. ສາຍລົມກຳລັງຕື່ມຖ່ານຕອນນີ້ນະ. ມາຫຼິ້ນເຮືອນເພິ່ນນີ້ທຸກຄົນ. ຫຍິບໃສ່ເທື່ອລະອັນສອງອັນນີ້ແຫຼະເນາະ. ຈະກິນປີ້ງແບ້ ມາກິນປີ້ງແບ້ເຮືອນອາໄທນະທຸກຄົນນະ. ຕຳບັກຫຸ່ງດ້ວຍ ນີ້ ບໍ່ໃສ່ຫຼາຍເນາະທຸກຄົນເນາະ ຢ້ານມັນແຫ້ງໂພດ ໃສ່ສ່ຳນີ້ກໍພໍ. ຕອນນີ້ອາໄທເພິ່ນກຳລັງ ຂອງແທ້ນີ້ ຊິເອືອບແບ້ທຸກຄົນ ເປັນຂອງແທ້. ໂອ້ ໂອ້ ນີ້ນະ ຊີ້ນໄດ້ທຸກຄົນ ຊີ້ນແບ້ນະ ພີ່ນ້ອງເນາະ. ເສຍແຕ່ກໍປີ້ງບໍ່ເສຍ ປີ້ງບໍ່? ປີ້ງ. ໂອ້ ຕຳບັກຫຸ່ງ. ໂອ້ ເມນູມື້ນີ້ສອງຢ່າງ. ເກືອບຊີ້ນແບ້ແລ້ວ ຊິຕຳບັກຫຸ່ງນະທຸກຄົນເນາະ ປີ້ງຊີ້ນແບ້. ຫຼັກການປີ້ງແບ້ບໍ່ໃຫ້ປີ້ງສຸກຫຼາຍ. ໂອ້ ປີ້ງຈັ່ງໃດ? ມັນຊິບໍ່ແຊບ ມັນຊິຫຍາບ. ບໍ່? ໂອ້ ເຊຟບໍ່ຮູ້ເດ້ພີ່ນ້ອງບໍ່? ເຮົາຈະປີ້ງແບບທຳມະດາ ສຳລາບໍ່? ປີ້ງ ເຮົາປີ້ງ ເບິ່ງກັບແບ້ໄດ້ກັນເນື້ອ ຖ້າຊີ້ນມັນດີເຮົາກໍເຮັດສຳລາໄດ້ໜ້ອຍໜຶ່ງ. ຊີ້ນບໍ່ດີກໍສຸກໆໜ້ອຍໜຶ່ງເນາະ. ຊີ້ນເກົ່າ ຊີ້ນສົດໆ ແລ້ວສຳລາກໍໄດ້ທຸກຄົນ. ຖ້າໃຫ້ສາຍລົມດິນສະໂນພາ FC ມາເລີຍ. ໃຫ້ FC ມາ ຊິພາ FC ກິນ. ໂອ້ ບໍ່ ທຸກຄົນ. ພໍ່ເຖົ້າແມ່ເຖົ້າແພງ ເຮັດກິນເກັ່ງນະທຸກຄົນ. ພໍ່ເຖົ້າແມ່ເຖົ້າແພງ ແພງ ພໍ່ເຖົ້າກໍແພງ ເມຍກໍແພງບໍ່? ເມຍກໍແພງ ເມຍແພງຈົນບໍ່ໃຫ້ນອນ ໃຫ້ນອນເຝົ້າເມຍຕະຫຼອດ. ນ້ອງໃບເຟີນຍັງບໍ່ແຂງແຮງປານໃດ. ດຽວນີ້ນ້ອງໃບເຟີນເກີດຮັກ ດຽວນີ້ໄດ້ຫຼາຍ 11 ວັນແລ້ວ. 11 ວັນແລ້ວບໍ່? ຮັກຢາກໄດ້ລົດຖີບເລີຍເດີ. ໂອ້ຍ ໄດ້ iPhone 14 Pro ອີກ. iPhone ກໍຢາກໄດ້ແຫຼະ. iPhone 14 ບໍ່ ຫຼືໃດ? ຕາຍໂລດ ພໍ່ຈະຫາເງິນຢູ່ໃສ? ເຮັດພໍ່ມັນຢາກໄດ້ ລູກຕົນຍັງ ພໍ່ບໍ່ໄດ້ແລ້ວ ນ້ອງໃບເຟີນຢາກໄດ້. ມີຊີ້ນແຫ້ງແບ້ເດ້ທຸກຄົນ. ອັນນີ້ມັນຊີ້ນແຫ້ງ. ໃຊ່ ນີ້ບໍ່? ໂອ້ ຊີ້ນແຫ້ງແບ້ມີທຸກຄົນ. ແມ່ເຖົ້າເຮັດໄວ້. ອັນນີ້ແມ່ເຖົ້າເພິ່ນເຮັດໄວ້. ລູກເຂີຍກິນ ລູກເຂີຍກິນເລີຍ. ນີ້ເນາະ ອາໄທເພິ່ນມາເຮັດກິນ ຊິກິນອັນນີ້ ປີ້ງແບ້ ຕາມດ້ວຍຕຳບັກຫຸ່ງ. ປາແດກແຊບເນາະ ມັນບໍ່ມີສະຕິກເກີດອກ. ໂອ້ ບໍ່ມີໂລໂກ້ເນາະ. ມັນບໍ່ມີສະຕິກເກີ ບໍ່ມີໂລໂກ້ດອກ ມັນບໍ່ທັນມີເຈົ້າຂອງ ໄປຊື້ມາແລ້ວເປັນຂອງເຈົ້າຂອງເອງ. ເປັນຂອງອາໄທປາແດກວ່າ ເອົາເດ ບໍ່ໄດ້ ເອົາເດບໍ່? ອັນໂຕມີເຈົ້າຂອງສະຕິກເກີແລ້ວແມ່ນໂຕແບບນີ້. ແຕ່ເຮົາຈະບໍ່ໃຫ້ເບິ່ງວ່າມັນເປັນໃຜ. ອາດຈະບັງໄວ້ຢູ່ນີ້ ບັງໄວ້ເນາະ ເຊັນເຊີບໍ່ໄດ້. ແຊບຄືກັນນີ້ກໍໄດ້. ໂອ້ ແຊບເນາະ ຕຳປາແດກຕຳນະ ແມ່ນບໍ່? ປາແດກໂຕໃດກໍຕຳຄືກັນ ຂຶ້ນກັບຄົນມັກ ແຕ່ໄທມັກນະ ມັນປຸງຮຽບຮ້ອຍແລ້ວ. ຢາກປຸງຫຼາຍເນາະ. ນົວ ນົວ ນົວນະທຸກຄົນ. ຕອນນີ້ກະມາແລ້ວພີ່ນ້ອງເນາະ ແຕ່ເຮືອນອາໄທ ກັບມາສູ່ຫໍພັກເໝືອນເດີມທຸກຄົນ. ໄປຫຼິ້ນນຳເພິ່ນມື້ນີ້ພີ່ນ້ອງ ເພິ່ນກໍໄດ້ເຮັດກິນສູ່ກິນ ຕຳບັກຫຸ່ງ ຕຳບັກຫຸ່ງ ແລ້ວກໍປີ້ງເປັດນະພີ່ນ້ອງເນາະ ຢູ່ທີ່ເຮືອນຂອງອາໄທ ໄປຢ້ຽມລູກຂອງອາໄທພີ່ນ້ອງເນາະ ຢ້ຽມລູກສາວ ລູກສາວອາໄທພີ່ນ້ອງ ນ້ອງໃບເຟີນນະ ນ້ອງໃບເຟີນເພິ່ນກໍຫາກອອກຈາກໂຮງໝໍ ກໍເລີຍໄປຢ້ຽມເພິ່ນຢູ່ເຮືອນພີ່ນ້ອງ. ມື້ກ່ອນມາຈິດກໍໄດ້ໄປ ມີໂອກາດໄປອັນຫຍັງ ໄປຢ້ຽມຢູ່ໂຮງໝໍພຸ້ນແຫຼະ ຢູ່ສະຫວັນພຸ້ນພີ່ນ້ອງ. ແຕ່ມື້ນີ້ກໍອອກຈາກໂຮງໝໍແລ້ວ ແລ້ວກໍໄປຢ້ຽມເພິ່ນຢູ່ເຮືອນພີ່ນ້ອງເນາະ. ແລ້ວກໍມີໂອກາດໄປຖ່າຍຄລິບນຳອາໄທເລີຍ ໃນມື້ນີ້ທຸກຄົນ. ຈັ່ງໃດກໍຂໍຂອບໃຈນະຄັບເນາະ ທຸກໆການຕິດຕາມຮັບຊົມຂອງພີ່ນ້ອງເບິດທຸກຄົນທາງຊ່ອງ YouTube ສາຍລົມຖິ່ນຊິໂນ Channel ພີ່ນ້ອງ. ມາເດີພີ່ນ້ອງເນາະ ຈັ່ງໃດກໍແນວພີ່ນ້ອງ ມື້ນີ້ກໍຊິປິດຄລິບໃນວັນນີ້ພຽງເທົ່ານີ້. ຂໍຂອບໃຈເນາະ ພີ່ນ້ອງເນາະ ທຸກການຕິດຕາມຮັບຊົມ. ພີ່ນ້ອງເຂົ້າມາແລ້ວທີ່ບໍ່ທັນກົດ Subscribe ກົດໄລກົດແຊ ກໍຢ່າລືມເດີພີ່ນ້ອງ ຊ່ວຍກົດ Subscribe ກົດໄລກົດແຊໃຫ້ກັບບ່າວຈິດ ຫຼືວ່າສາຍລົມຖິ່ນຊິໂນ Channel ນະທຸກຄົນ. ພົບກັນໃໝ່ຄລິບໜ້າພີ່ນ້ອງ ບາຍບາຍຈ້າທຸກຄົນ.